ພື່ອເປັນການສະຫຼຸບຕີລາຄາການຈັດຕັ້ງປະຕິບັດການຊີ້ນຳນຳພາຂອງຄະນະໜ່ວຍພັກໃນໄລຍະ 5 ປີຜ່ານມາ, ໜ່ວຍພັກຫ້ອງການໄດ້ເປີດກອງປະຊຸມຂອງໜ່ວຍພັກຕົນຂຶ້ນໃນຕອນເຊົ້າຂອງວັນທີ 23 ພຶດສະພາ 2024 ພາຍໃຕ້ການເປັນປະທານຂອງສະຫາຍພັນໂທ ຄຳພູ ດາວຄູນສຸລິ ຄະນະພັກຮາກຖານ ຫ້ອງ 010507 ເປັນກຽດເຂົ້າຮ່ວມກອງປະຊຸມຂອງສະຫາຍພົນຈັດຕະວາ ບົວພັນ ອິນທະປັນຍາ ກຳມະການພັກແຂວງ, ເລຂາຄະນະພັກກອງບັນຊາການ ປກສ ແຂວງ, ມີຄະນະພັກບັນດາຫ້ອງ, ກອງພັນ, ຄ້າຍຄຸມຂັງດັດສ້າງ, ຕະຫຼອດຮອດສະມາຊິກພັກສົມບູນ, ສຳຮອງພາຍໃນຫ້ອງເຂົ້າຮ່ວມ. ໃນກອງປະຊຸມ, ສະຫາຍພັນໂທ ຄຳກູ້ ສີສົມບົງ ຂຶ້ນຜ່ານຮ່າງບົດລາຍງານການເມືອງຕະຫຼອດໄລຍະ 5 ປີຜ່ານມາ, ໜ່ວຍພັກຫ້ອງການໄດ້ຖືເອົາວຽກງານສຶກສາອົບຮົມການເມືອງແນວຄິດເປັນກົກ, ສອດຫ້ອຍໃນທຸກຂົງເຂດວຽກງານ, ເຊື່ອມຊຶມກຳແໜ້ນມະຕິຄຳສັ່ງຂອງພັກ, ລະບຽບກົດໝາຍຂອງລັດ, ທາດແທ້, ມູນເຊື້ອຂອງຊາດ, ຂອງກຳລັງ, ປັບປຸງວຽກງານເສນາທິການ, ຄົ້ນຄວ້າແຜນຍຸດທະສາດຕ່າງໆ ກ່ຽວກັບວຽກງານຮັກສາຄວາມສະຫງົບທົ່ວປວງຊົນຮອບດ້ານ, ວິໄຈຂໍ້ມູນຂ່າວສານມີຄວາມຊັດເຈນ, ວ່ອງໄວ, ສ້າງແຜນປ້ອງກັນວັນສຳຄັນຂອງພັກຂອງຊາດ, ຈັດຕັ້ງຜັນຂະຫຍາຍແນວທາງຂອງພັກໃນຂົງເຂດວຽກງານປ້ອງກັນຄວາມສະຫງົບໃຫ້ຖືກຕ້ອງ, ນຳສະເໜີຄະນະພັກ, ຄະນະບັນຊາ, ນຳສົ່ງນາຍ ແລະ ພົນຕຳຫຼວດໄປບຳລຸງ, ກໍ່ສ້າງວິຊາສະເພາະຕ່າງໆ ຢູ່ພາຍໃນ ແລະ ຕ່າງປະເທດ, ເອົາໃຈໃສ່ຊີ້ນຳນຳພາ ແລະ ປັບປຸງອົງການຈັດຕັ້ງຊາວໜຸ່ມແມ່ຍິງ, ຍູ້ແຮງການເຄື່ອນໄຫວຕາມພາລະບົດບາດ, ສິດໜ້າທີ່, ຖືວຽກງານກວດກາເປັນວຽກປົກກະຕິ, ເຊິ່ງເປັນວຽກສະເພາະໜ້າ ແລະ ຍາວນານຂອງພັກ, ປຸກລະດົມນາຍ ແລະ ພົນຕຳຫຼວດ ໃຫ້ມີມາດຕະການຕ້ານປາກົດການຫັນປ່ຽນດ້ວຍຕົນເອງ ແລະ ເສື່ອມຄຸນປ່ຽນທາດ ຢູ່ໃນກຳລັງຢ່າງເຂັ້ມງວດ, ຮອບຄອບ, ພາວະວິໄສ, ເລິກເຊິ່ງ, ເຖິງກົກເຖິງຮາກ, ຖືກຕາມກົດໝາຍ, ຄວາມເປັນຈິງ, ຊັດເຈນ ແລະ ຍຸຕິທຳ. ໃນກອງປະຊຸມຍັງໄດ້ຜັດປ່ຽນກັນປະກອບຄຳຄິດເຫັນໃສ່ຮ່າງບົດລາຍງານການເມືອງ, ບົດສຳຫຼວດການນຳພາ ເພື່ອຄວາມເປັນເອກະພາບທາງດ້ານເນື້ອໃນ, ພ້ອມທັງຮັບຟັງການຜ່ານມາດຖານເງື່ອນໄຂຂອງຜູ້ທີ່ຈະລົງສະໝັກຄະນະໜ່ວຍພັກຊຸດໃໝ່. ກອງປະຊຸມໃຫຍ່ຄັ້ງທີ 2 ຂອງໜ່ວຍພັກຫ້ອງການ ໄດ້ຕົກລົງຮັບຮອງເອົາ ສະຫາຍພັນໂທ ກິ່ງຄຳ ຈັນລາຕີ ເປັນເລຂາໜ່ວຍພັກ, ສະຫາຍພັນໂທ ຄຳກູ້ ສີສົມບົງ ເປັນຮອງເລຂາໜ່ວຍພັກ ແລະ ສະຫາຍພັນຕີ ອຸດອນ ພິມມະຈັນ ເປັນຄະນະໜ່ວຍພັກ, ທັງເປັນປະທານກວດກາໜ່ວຍພັກຫ້ອງການ. ຕອນທ້າຍກອງປະຊຸມ, ປະທານໄດ້ໂອ້ລົມຕໍ່ກອງປະຊຸມ. ກ່ອນອື່ນ, ສະຫາຍໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ກັບຄະນະໜ່ວຍພັກຊຸດເກົ່າ ທີ່ສາມາດຍາດມາໄດ້ຜົນງານໃນຫຼາຍດ້ານ, ພ້ອມທັງເນັ້ນໜັກໃຫ້ຄະນະໜ່ວຍພັກຊຸດໃໝ່ ສືບຕໍ່ສ້າງຜົນງານອັນດີເດັ່ນ ແລະ ເຮັດສຳເລັດໜ້າທີ່ວຽກງານວິຊາສະເພາະຕາມຂັ້ນເທິງມອບໝາຍ, ສ້າງຄວາມສາມັກຄີພາຍໃນສູ່ພາຍນອກ ແລະ ຮັບປະກັນໜ້າທີ່ວຽກງານຂອງຕົນໃຫ້ໄດ້ 100 ສ່ວນຮ້ອຍ, ຄຽງຄູ່ກັບການສຶກສາອົບຮົມແນວຄິດໃຫ້ກັບສະມາຊິກພັກຂອງຕົນຢ່າງເປັນປົກກະຕິຕໍ່ເນື່ອງ. ໃນໂອກາດທີ່ມີຄວາມໝາຍຄວາມສຳຄັນນີ້, ຕາງໜ້າໃຫ້ຄະນະພັກຂັ້ນເທິງ ແລະ ໃນນາມສ່ວນຕົວ, ຂ້າພະເຈົ້າຂໍນຳເອົາຄວາມຊົມເຊີຍ, ຄວາມເປັນຫ່ວງເປັນໃຍ, ຢ້ຽມຢາມຖາມຂ່າວອັນອົບອຸ່ນ, ຄວາມສາມັກຄີຮັກແພງອັນດູດດື່ມ ແລະ ສະໜິດສະໜົມທີ່ສຸດ.